ບ້ານເອື້ອຍແຕ່ພຸ້ນ ບ້ານ ຫຼານເຈົ້າຂອງນີ້ແຫຼະ ຢູ່ບ້ານເດືອ ເຂົາຊິໄປຮັບລູກເຂົາຢູ່ອັນ ຢູ່ສະພານ ຢູ່ປາກສະພານ ລູກເຂົາມາແຕ່ກຸງເທບ. ໂອ້ ລະຊິຂໍຂີ່ລົດມານຳເຂົາ. ເອີ ໃຫ້ຂີ່ລົດເມືອນຳເຂົາ ເຂົາກໍໄປແວ່ໃຫ້ແຕ່ ຕາມເປີດເທີມອີກບໍ່ພໍ່ໃຫຍ່? ເປີດເທີມນະ ວັນ ເປີດເທີມ ໂອ້ ຍັງເຫິງ 2 ເດືອນ. ເອີ ເຫິງ. ໂອ້ ພໍດີແລ້ວສະ ເຮືອນຫຼັງນີ້ແລ້ວ ກໍມາຢູ່ກັບນ້ອງແຕຢູ່ພີ້ ເຊົາເມື່ອຍກ່ອນ. 2 ເດືອນເປີດເທີມ. ໄປຢູ່ພຸ້ນມັນກະ ນ້ອງແຕເພິ່ນກະບໍ່ໄດ້ແມ່ນເຮືອນເພິ່ນ ເພິ່ນຢູ່ນຳຜົວເພິ່ນຊື່ໆ. ນຳປູ່ນຳຍ່າ. ແມ່ນ ຢູ່ນຳປູ່ນຳຍ່າ ຊິເອົານ້ອງໄປລ້ຽງກະ ມັນກະເກງໃຈເພິ່ນເນາະ ເຈົ້າ ເພິ່ນບໍ່ວ່າຫຍັງກະ ເຮົາເກງໃຈເພິ່ນເນາະ. ແມ່ນໆ. ເຂົາຢາກ ເກງໃຈເພິ່ນ. ເຂົາຢາກມາບໍ່ພໍ່ໃຫຍ່ວັນ? ຮະ? ເດັກນ້ອຍເຂົາຢາກມາບໍ່? ເອີ ເຂົາຢາກເມືອ. ໂອ້ ຢາກເມືອກໍເມືອ ເປີດເທີມແລ້ວກໍມາວ່າ. ເຂົານັ້ນເຂົາຄິດຮອດເອື້ອຍເຂົາເນາະ. ເຂົາກໍຄິດຮອດເອື້ອຍ ກັບຢາກໄປເບິ່ງຫຼານນ້ອຍເພິ່ນວ່າ. ເອີ ຢາກມາເບິ່ງອັນ ໂອ້ ລູກ ນ້ອງລຳໄຍ ລູກນ້ອງຕຸກນະບໍ່? ດຽວນີ້ແລ່ນແລ້ວປະຈັກ. ເບິ່ງ ຍັງ ອ້າຍເຂົ້າໄປຢູ່ມື້ນັ້ນກໍໄດ້ ທັນໄດ້ແລ່ນໄດ້ຊິໄດ້. ຍັງບໍ່ໄດ້ຮອດຄານຄັບ. ເຂົາລືແລ້ວຊິແລ່ນລະ. ດຽວ ວັນທີເທົ່າໃດກໍຊິມານະ? ວັນທີ 12. 12 ຮອດເຕົາຖ່ານ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂດຍ ເປີດພາບຂຶ້ນສະບາຍດີເດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຕອນນີ້ກໍຍັງຢູ່ກະລ່າງເຮືອນເອື້ອຍເທືອງເນາະ ຢູ່ບ່ອນເຮັດເຮືອນໃຫ້ນ້ອງແຕຫັ້ນລະພີ່ນ້ອງ. ມັນແດດຮ້ອນຫຼາຍ ເຮົາມານັ່ງຕັດຄລິບຢູ່ນີ້ ກໍພໍດີວ່າທາງນ້ອງມິກພີ່ນ້ອງ ຕິກມິກນະ ເພິ່ນໂທມາພີ່ນ້ອງເນາະ ວ່າຊິກັບມາຢູ່ນຳນ້ອງແຕພີ່ນ້ອງເອີຍ. ອາດໂຕ ພີ່ນ້ອງເອີຍ ບໍ່ຄາດຄິດແທ້ນີ້ ເພິ່ນເປັນຫຍັງຈຶ່ງກັບມາ ເພິ່ນມີຄົນມາ ລະທາງພໍ່ໃຫຍ່ວັນ ຜູ້ເພິ່ນໄປຢູ່ນຳ ລະເພິ່ນວ່າຊິໃຫ້ເດັກນ້ອຍນະເມືອຢູ່ ເຂົາຢາກເມືອ ລາວວ່າປິດເປີດເທີມຈັ່ງມານະເນາະ. ວັນທີ 12 ແລ້ວຢູ່ທີ່ເຮືອນເນາະ ເພິ່ນຊິມາພໍດີແລ້ວ. ວັນທີ 12 ສົງການ ເພິ່ນຊິມາຫານ້ອງແຕຢູ່ພຸ້ນເດ້ ເພາະວ່າອັນຜູ້ເພິ່ນຊິມານຳນະ ເພິ່ນເມືອທາງນັ້ນພໍດີ ລະຂີ່ລົດມານຳເພິ່ນຫັ້ນນະ ເມືອຢູ່ເຮືອນນຳ. ແມ່ນ ເອົາແນວມາທາງນັ້ນຢູ່ແລ້ວ. ເອີ ເພິ່ນມາທາງນັ້ນຢູ່ແລ້ວ ເພິ່ນມາທາງປາກສະພານພຸ້ນ. ແຕ່ວ່າລາຍລະອຽດນະ ບ່າວວັດກະລືມແລ້ວ ຍັງ ເພາະວ່າມັນຢູ່ໃນຄລິບພີ່ນ້ອງເອີຍ ຕ້ອງໄປເບິ່ງໃນຄລິບ. ບ່າວວັດຄຸຍກັບອັນນ້ອງເພິ່ນແລ້ວ ພວກເພິ່ນໂທມາກີ້ນີ້ເນາະ. ບ່າວກຳໄພກໍໄດ້ຍິນນຳນະເນາະ. ແມ່ນໆ. ອັນໃດບ່າວກຳໄພກໍໄດ້ຍິນນຳເນາະ. ເອົາ ໂອເຄພີ່ນ້ອງ ເພື່ອບໍ່ເປັນການເສຍເວລາ ໄປຟັງລາຍລະອຽດນຳກັນເລີຍ ວ່າພໍ່ໃຫຍ່ເພິ່ນເວົ້າແນວໃດກັບນ້ອງຕິກມິກ ເພິ່ນກໍເວົ້ານຳກັນຫຼາຍຄົນໃນຫັ້ນລະກີ້ນີ້ເນາະພີ່ນ້ອງ. ບ່າວວັດກໍເລີຍມາເປີດຄລິບໃຫ້ FC ເບິ່ງ. ເອົາ ໂອເຄ ໄປເບິ່ງນຳກັນພີ່ນ້ອງ. ຕິກຕຶກຕິກມິກ ມີຫຍັງເນາະ ຄືເຫັນໂທມາຫາອ້າຍອັນນີ້ ຮະ? ເຈົ້າຢູ່ໃສ? ຂ້ອຍຢູ່ເຮືອນໃໝ່ເຈົ້າຫັ້ນແຫຼ້ວ ກຳລັງເຮັດເຮືອນໃຫ້ເຈົ້າຢູ່ນີ້. ເວົ້າໄປທີ່ຕົວເອງບໍ່ໄດ້ເຮັດ ຕົວເອງບໍ່ໄດ້ເຮັດກໍວ່ານັ້ນ ເຫັນບໍ່? ຈ້າງເຮັດວ່າເພິ່ນເຮັດ. ເປັນຈັ່ງໃດ ບໍ່ໄດ້ເຂົ້າໂຮງຮຽນບໍ່ມື້ນີ້? ປິດເທີມແລ້ວ. ປິດແລ້ວ. ວັນທີ 12 ຊິກັບບ້ານ. ໂອ້ ວັນທີ 12 ຊິກັບມາ ໃຜລະພາມາ? ໃຫ້ບ່າວແລ້ວມາຮັບຢູ່ບ້ານເຕົາຖ່ານ. ເຈົ້າຊິມາຢູ່ນຳໃຜລະ? ຢູ່ນຳເອື້ອຍແຕ. ໂອ້ຍ ເອື້ອຍແຕ ເຈົ້າກໍຍັງບໍ່ໄດ້ມີບ່ອນຢູ່. ມາຂຶ້ນເຮືອນໃໝ່ເດ້ ເຮືອນຍັງບໍ່ແລ້ວ. ວັນທີ 12 ນະ. ເອີ ຊິແລ້ວຢູ່ ຄັນວ່າວັນທີ 12 ເຮືອນອີກປະມານ 5 ມື້ກໍແລ້ວ. ທິດໜຶ່ງຊະ ທິດປາຍແລ້ວເຮືອນນີ້. ແລ້ວຢູ່ ເທື່ອຫ້ອງທີ 12. ພາະວ່າມັນໃສ່ເຊັນແລ້ວເນາະ. ແມ່ນ ມື້ອື່ນກໍມຸງແລ້ວລະ. ໂອ້ ໃຫຍ່ເປັນສາວແລ້ວ ບາດນີ້ນ້ອງໄປໃສລະ? ນອນ ນອນແລ້ວ ໃຫຍ່ເປັນສາວແລ້ວ. ນີ້ ໃຫຍ່ແລ້ວ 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 ຍັງບໍ່ໄດ້ໃຫຍ່ ຍັງຈະກິນເຂົ້າຍັງໄຫ້ຢູ່. ເຮັດຫຍັງຫັ້ນນະນາງ? ໂອ້ຍ ບໍ່ມີຈັ່ງໃດເດ້ ຂ້ອຍຢູ່ຫັ້ນ ເອົາ ເຂົາຢູ່ຫັ້ນ ແກ້ມງິ້ວບໍ່ນະ ແກ້ມງິ້ວບໍ່? ແກ້ໝາກຖົ່ວບໍ່ ເຮັດຫຍັງ? ໂອ້ຍ ໂອ້ ເຈົ້າຢູ່ບ້ານເຕົາຖ່ານບໍ່ນ້ອງ? ຢູ່ບ້ານດົງນາ. ໂອ້ຍ ເຈົ້າ ສຽງຂ້ອຍຍັງດີ ໃຊ່ ເຈົ້າເອີ້ນເພິ່ນໄດ້ ພໍ່ໃຫຍ່ນະ ຄືໄດ້ຍິນສຽງເພິ່ນ. ໂທລະສັບໃຜເຈົ້າໂທມານີ້? ໂທລະສັບພໍ່ໃຫຍ່. ໂອ້ ເອົາໂທລະສັບພໍ່ໃຫຍ່ ເປັນຈັ່ງໃດ? ໂອ້ ນອນຫົວຂີ້ນີ້ ຕີນອນໃສ? ປິດໄດ້ຈັກມື້ແລ້ວໂຮງຮຽນນາງ? ໄດ້ຫຼາຍແຫຼະ ຫຼາຍມື້ແລ້ວ. ແຕ່ວັນທີ 20 ແຕ່ວັນທີ 20 ວັນທີ 20 ປິດຕັ້ງແຕ່ພະຍາຈໍວ່າຊິລົງເອົາທີ່ພຸ້ນເນາະ. ແລ້ວອັນ ຄຸມື້ນີ້ທາງພໍ່ຈ້ອຍກັບນ້ອງແຕກໍໂທຫຼິ້ນຢູ່ບໍ່? ເຂົາບໍ່ມີເຟສ ຂອງມັນ ແຕ່ ເຈົ້າບໍ່ມີເຟສແຕ່ຊ້ຳ. ສະແດງວ່າຄຸມື້ ລືມ. ໂອ້ຍ ເວົ້າອັນໃດກໍໄດ້. ບ່າວເອົາເຂົ້າກຸ່ມແດ່ ຢາກເວົ້ານຳ. ຢາກເວົ້ານຳບໍ່? ເວົ້ານີ້ອັນແລ້ວແຕ່ມັນຍັງໄປໃສກໍໄປ ຂ້ອຍບໍ່ກິນດອກ. ຢາກເວົ້ານຳເອື້ອຍແຕ່ບໍ່? ເບິ່ງ ຂ້ອຍຊິໂທຫານີ້. ຫາເບິ່ງກ່ອນເດີ. ບໍ່ ເຂົາຂຶ້ນລົງ ມັນຫັ້ນ ມັນຫັ້ນ ຫາເບິ່ງກ່ອນ ມັນຊິຢູ່ກັບ ມັນຊິຢູ່ກັບເຈົ້າ ໃຫ້ຂ້ອຍຫັ້ນໜີ ໃຫ້ຂ້ອຍຫັ້ນໜີ. ມັນໃຫ້ຂ້ອຍ ມັນໃຫ້ເຈົ້າຫັ້ນບອກຂ້ອຍຫັ້ນໜີ ໄປໃສກໍໄປ. ຫາບໍ່ເຫັນນ້ອງຕິກມິກ ຫາບໍ່ເຫັນເດ້. ຫາບໍ່ໄດ້ ບໍ່ເຫັນ. ຫາເຟສນ້ອງແຕ່ ອ້າຍບອຍ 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 ອ້າຍບອຍບໍ? ເຮັດເພິ່ນນະ ໄປນະຄອນພະນົມ ຊິໄປພຸ້ນແຫຼະ. ໄປໂຄງການຢູ່ພຸ້ນບໍ? ໂອ້ຍ ໄປເຮົາກໍສຳບາຍຢູ່ແລ້ວເຮົາ ຊິມາເຮົາສະໜຸກ. ຫາບໍ່ໄດ້ເຫັນໃດ. ອ້າວ ໄປສຳບາຍ ໄປໂທເຂົ້າກຸ່ມໃຫ້ກໍໄດ້. ເຮົາຜູ້ ປົກກະຕິຕ້ອງເຫັນນະເນາະ. ໄປຟັງເພງກັນໄປ. ໂອ້ໂຫ ສຽງເພງດັງແຮງດຽວນີ້. ຢາກມາຢູ່ບໍ່ລະ? ຢາກມາ ຢາກເມືອແລ້ວ. ໂອ້ ເປັນແນວໃດຢູ່ພຸ້ນ ອັນ ເຈົ້າກໍສະບາຍຢູ່ບໍ່? ສະບາຍດີຢູ່. ຄັນຢາກມາຫຼິ້ນບໍ່? ມາຢ່າ. ພີ່ນ້ອງເອີຍ ບາດນີ້ນ້ອງມິກ ນ້ອງອັນນັ້ນໂທມາ. ໂອ້ ສຽງເພງກະດັງແຮງແທ້ນີ້ພີ່ນ້ອງ. ລົງໄດ້ຫຼືບໍ່ເນາະ? ເພິ່ນໂທມາຫຼິ້ນນຳ. ແມ່ນ ເພິ່ນວ່າຢາກມາບ້ານແລ້ວ. ແມ່ນ ບ້ານບໍ່? ຍັງນອນເວັນຢູ່ນ້ອງມິກເນາະ. ໃຫຍ່ແລ້ວກໍໄດ້. ໃຫຍ່ແລ້ວບໍ່ເພິ່ນນະ ເປັນສາວແລ້ວເພິ່ນເນາະ. ອັນນີ້ຕິກ ອັນນີ້. ໂອ້ ໃຫຍ່ແລ້ວບາດນີ້ ຈຳອ້າຍໄດ້ຢູ່ບໍ່ນີ້? ແນ່ນໆ. ບໍ່ ຈຳບໍ່ໄດ້ເລີຍ. ກິນແກງໜໍ່ໄມ້ນຳກັນຢູ່ມື້ນັ້ນ ປີກາຍນີ້ເດ້ ກິນແກງໜໍ່ໄມ້. ໂອ້ຍ ຫຼັບແລ້ວຜູ້ນີ້ ຫຼັບປຸຍເລີຍ. ຕື່ນແລ້ວ ຕື່ນແລ້ວ. ຫຼັບຕື່ນ ມັນຫຼັບ. ຮຽນ ປ.ໃດແລ້ວ ຕິກ? ຮຽນ ປ.1 ຫຼື ປ.2 ປ.3? ປ.1 ປ.1. ເຂົາຫຍໍ້ລົງຕິ ເຂົາຫຍໍ້ລົງຕິ ເຂົາຫຍໍ້ລົງ. ປ.3 ແລ້ວ ປ.3 ກໍຖ່າຍບັດບາດນີ້. ແກ່ໝາກຖົ່ວຊິໄປຂາຍບໍ່ ຫຼືໄວ້ຕົ້ມຫວານ? ຂຽນໄດ້ກະອ່ານອອກເບິດແລ້ວເດ້. ເອົາ ເຮົາໄປເຮັດແນວແມ່ນບໍ່? ແກ່ໄວ້ໄປເຮັດແນວ. ເກັ່ງແລ້ວ ຂຽນໄດ້ອ່ານອອກເນາະ. ຫໍ່ເຂົ້າຕົ້ມນຳ. ໂອ້ ໄວ້ຕົ້ມກິນນຳ. ໄດ້ສັງກິນກັບອັນກິນເຂົ້າທ່ຽງອີກມື້ນີ້? ຍັງບໍ່ທັນໄດ້. ໂອ້ ຍັງບໍ່ໄດ້ກິນຊ້ຳເຂົ້າທ່ຽງນະ. ເປັນໃດອັນ ຍັງບໍ່ທັນຢາກ. ນ້ອງຕິກ ມີເງິນຫຼາຍສ່ຳໃດຈັ່ງຢາກມາທ່ຽວນະ? ມີຈັກພັນລະໃນຖົງ? ຮະ? ບໍ່ມີເງິນຈັກບາດ. ອ້າວ ຄືຢາກມາຊະ? ຢາກ ເອົາເງິນໄປຈ້າງລົດມາບັດນີ້ເນາະ. ເອົາເງິນແລະໃຫ້ບ່າວໂອນມາ. ໃຫ້ກູເວົ້າໄປທົ່ວ ຂ້ອຍກໍບໍ່ມີເງິນຄືກັນນັ້ນແຫຼະ ເຈົ້າກໍໄດ້ ຂ້ອຍຍັງອຸກໃຈຢູ່. ອົດເອົາ ບັດໃຫຍ່ທຳງານໄດ້ຈັ່ງມາຫຼິ້ນ. ນ້ອງແຕ່ລາວກໍຢາກໄປຮັບເອົາຢູ່ ລາວກໍບໍ່ມີເງິນຄືກັນ ຢູ່ດ້ວຍຄວາມ ບໍ່ເປັນຫຍັງ. ຮະ? ບໍ່ເປັນຫຍັງ ນ້ອງຊິໄປລົງຢູ່ເຮືອນເອື້ອຍແຕ່ຄືກັນ. ເຈົ້າກໍຊິມາລົງ ໃຫ້ເອື້ອຍແຕ່. ໂອ້ ເຮືອນແລ້ວ ເຈົ້າຢາກມາຂຶ້ນເຮືອນບໍ່? ເອີ ໂອ້ ທຳມະດາແລ້ວນີ້. ເຈົ້າເບິ່ງຢູ່ບໍ່ຄລິບຂ້ອຍມາຖ່າຍເຮັດເຮືອນແຕ່ລະມື້? ບໍ່. ອ້າວ ເປັນເຮືອນໃຜ? ເປັນເຮືອນນ້ອງແຕ່ຫັ້ນແຫຼ້ວ ແລ້ວກໍເຮືອນເຈົ້າ ແລ້ວເຈົ້າກໍມາຢູ່ນຳຄືກັນ. ບັດເຮັດແລ້ວ ເຂົາເຈົ້າຈັກມາຢູ່ເນາະ. ມາຢູ່ບໍ່? ທາງຜູ້ໃຫຍ່ເພິ່ນເຮັດໃຫ້ຕຸກຕິກມິກແຕ່ເດ້ ສາມຄົນ ບໍ່ໄດ້ ໃຜບໍ່ໄດ້ເປັນເຈົ້າຂອງເນາະ. ຕຸກຕິກ ຢູ່ບ້ານໃດ? ຢູ່ບ້ານດົງໝາກງາວ ເຮັດບ່ອນນັ້ນ ເຮັດເຮືອນນັ້ນ ເອື້ອຍເທືອງນີ້ເດ້. ຈຳໄດ້ບໍ່? ຈຳໄດ້ຢູ່. ເບິ່ງ ຊິເປີດກ້ອງໃຫ້ເບິ່ງແດ່ ເຈົ້າຈື່ບໍ່ແຖວນີ້? ເບິ່ງເດີ. ອ້າວ ເຫັນບໍ່? ຈື່ໄດ້ບໍ່ນີ້ແຖວນີ້? ຈື່ໄດ້. ເປັນເອື້ອຍເທືອງບໍ່? ແມ່ນ. ນັ້ນເດ້ ຈຳໄດ້ເສີຍ. ຢາກມາເລີຍເຈົ້າກະ. ທາງອັນພໍ່ໃຫຍ່ເພິ່ນກະອັນນັ້ນບໍ່ ເພິ່ນກະໃຫ້ມາຢູ່ບໍ່ລະ? ໃຫ້ເມືອຢູ່. ຮະ? ແມ່ໃຫຍ່ ພໍ່ໃຫຍ່ຫຍັງກໍຊື່ເພິ່ນນະ? ມື້ນັ້ນຂ້ອຍຄຸຍກັບເພິ່ນຢູ່. ພໍ່ໃຫຍ່ຫຍັງມັນຊື່ເພິ່ນນະ? ຢູ່ນຳນະເນາະ. ແມ່ນ ທີ່ເຈົ້າໄປຢູ່ນຳນະ. ພໍ່ໃຫຍ່ວັນ. ໂອ້ ສະແດງວ່າເຟສຊື່ວັນວັນ ອັນນີ້ແມ່ນເຟສລາວນີ້ບໍ່? ເຈົ້າໂທມາ. ເອົາ ໂອ້ຍ ວ່າຊິໂທຫາ. ຮະ? ດຽວຊິເອົາ ນອກໍ ໜໍ່ອອກບໍ່? ຊິເອົາໜໍ່ອອກມາແກງສູ່ກິນ. ຈະກິນນ້ຳເຢັນ ບັດເອົາກຸນແຈລົດບັດນີ້. ໃຫຍ່ເປັນສາວແລ້ວ. ແມ່ນ. ຢູ່ພຸ້ນບໍ່ໄດ້ຄ້ານບໍ່? ລ້າງຖ້ວຍຢູ່ບໍ່? ລ້າງ. ໂອ້ ດີ ດີ ດີເນາະ. ແມ່ນ ຢູ່ໃສກະ ຕື່ນ 6 ໂມງ ໃສ່ບາດ 7 ໂມງ. ຕົວເອງນັ້ນກັນຄ່ະ. ຫັ້ນ ນ້ອງມາແລ້ວ. ມິກ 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 ໃສ ໃສ ຄືບໍ່ເຂົ້າກ້ອງ? ຢາກມາຫຼິ້ນນຳເອື້ອຍບໍ່? ສະບາຍດີອີ່ຫຼ້າ ສະບາຍດີ. ສະບາຍດີ. ເອີ ນ້ອງແຂ້ວຫ້ຽນ ກິນແຕ່ຂະໜົມ. ແຂ້ວເລີ່ມບໍ່ມີແລ້ວ. ກິນແຕ່ຂະໜົມນະມາ. ດຳ. ກິນຮ້ອນຫຼາຍເວີຍ ຂະໜົມຫຼາຍ. ຮ້ອນຢູ່ບໍ່ທາງພຸ້ນ? ອາກາດຮ້ອນຢູ່ບໍ່? ຮ້ອນ ເປີດພັດລົມແກ້ຊາພຸ້ນ. ຮ້ອນຄືກັນເນາະ. ເອີ ແຕ່ເປັນຈັ່ງໃດຄືວ່າຕິດຕໍ່ກັນຢູ່ຊ່ວງໜຶ່ງ ຈັ່ງວ່າບໍ່ມີເຟສລາວ? ໂທລະສັບຕິດນາລິກາ. ເຂົາລົງກຸງເທບ. ໜູອິງລົງກຸງເທບ ເອົາໄປນຳ. ໂອ້ ໂທລະສັບເຄື່ອງຕິດຕໍ່ກັນແຕ່ເກົ່ານະ ເພິ່ນເອົາໄປນຳ. ເຄື່ອງອີກໜຶ່ງເຄື່ອງກະຕາຍ. ເອີ ກໍເລີຍ ຕົວນີ້ນະ ເຟສຕັ້ງໃໝ່ບໍ່? ເຟສນັ້ນ ພໍ່ຕູ້ວັນເນາະ. ບ່າວມາເບິ່ງລົດ 10 ລໍ້ນຳກັນເດີ. ລົດ 10 ລໍ້ໃນໃສເລົ່າ? ນີ້ຢູ່ຂອງ. ໂອ້ຍ ລິງຢູ່ຂອງນີ້ ແບບໃກ້ໃນເຮືອນ ແບບໃກ້ເຮືອນເລີຍ. ຢູ່ນຳອັນນັ້ນແຫຼະກ່ອນເນາະ ນຳພໍ່ຕູ້ກ່ອນລະຊ້ຳ ຄິດຮອດກໍອົດເອົາ ຄິດຮອດນ້ອງແຕກັນເນາະ. ແມ່ນ ອົດໄດ້ຢູ່ບໍ່ລະ? ກໍຊິ ວັນທີກັບແຫຼະ ວັນທີ 12 ສົງການພຸ້ນ. ເມື່ອຄົນ ມີຄົນຊິມາສົ່ງໃນເຮືອນເອື້ອຍແຕຢູ່. ມີຄົນຊິມາສົ່ງເຖິງທີ່ບໍ່? ບໍ່ ເຖິງບ້ານເອື້ອຍແຕ ບ້ານເຕົາຖ່ານ. ໂອ້ ໄປສົ່ງຢູ່ບ້ານເຕົາຖ່ານ ບ້ານເອື້ອຍແຕພຸ້ນ ບ້ານ ຫຼານເຈົ້າຂອງນີ້ແຫຼະ ຢູ່ບ້ານຫ້ວຍເດື່ອ ເຂົາຊິໄປຮັບລູກເຂົາຢູ່ອັນ ບຸດສະພານ ຢູ່ປາກສະພານ ລູກເຂົາມາແຕ່ກຸງເທບ. ໂອ້ ລະຊິຂໍຂີ່ລົດມານຳເຂົາ. ເອີ ໃຫ້ຂີ່ລົດເມືອນຳເຂົາ ເຂົາໄປແວ່ໃຫ້ແຕ່ ຕາມເປີດເທີມອີກບໍ່ພໍ່ໃຫຍ່? ເປີດເທີມນະ ວັນ ເປີດເທີມ ໂອ້ ຍັງ ໂອ້ ຍັງເຫິງ 2 ເດືອນ. ເອີ ເຫິງ. ໂອ້ ພໍດີແລ້ວສະ ເຮືອນຫຼັງນີ້ແລ້ວ ກໍມາຢູ່ກັບນ້ອງແຕຢູ່ພີ້ ເຊົາເມື່ອຍກ່ອນ. 2 ເດືອນເປີດເທີມ. ໄປຢູ່ພຸ້ນມັນກະ ນ້ອງແຕເພິ່ນກະບໍ່ໄດ້ແມ່ນເຮືອນເພິ່ນ ເພິ່ນຢູ່ນຳຜົວເພິ່ນຊື່ໆ ນຳປູ່ນຳຍ່າ. ແມ່ນ ຢູ່ນຳປູ່ນຳຍ່າ ຊິເອົານ້ອງໄປລ້ຽງກະ ມັນກະເກງໃຈເພິ່ນເນາະ ເຈົ້າ ເພິ່ນບໍ່ວ່າຫຍັງກະເຮົາເກງໃຈເພິ່ນເນາະ. ແມ່ນໆ ເຂົາຢາກ ເກງໃຈເພິ່ນ ເຂົາຢາກມາບໍ່ພໍ່ໃຫຍ່ວັນ? ຮະ? ເດັກນ້ອຍເຂົາຢາກມາບໍ່? ເອີ ເຂົາຢາກເມືອ. ໂອ້ ຢາກເມືອກໍເມືອ ເປີດເທີມແລ້ວກໍມາວ່າ. ຕອນນັ້ນເຂົາຄິດຮອດເອື້ອຍເຂົາເນາະ. ແລ້ວເຂົາກໍຄິດຮອດເອື້ອຍ ກັບຢາກໄປເບິ່ງຫຼານນ້ອຍເພິ່ນວ່າ. ເອີ ຢາກມາເບິ່ງອັນ ໂອ້ ລູກ ນ້ອງລຳໄຍ ລູກນ້ອງຕຸກນະວ່າ. ດຽວນີ້ແລ່ນແລ້ວປະຈັກ. ເບິ່ງ ທາງອ້າຍເຂົ້າໄປຢູ່ມື້ນັ້ນກໍໄດ້ ຊິທັນໄດ້ແລ່ນໄດ້ຊິໄດ້ ຍັງບໍ່ໄດ້ຮອດຄານຄັບ. ເຂົາລືແລ້ວຊິແລ່ນແລ້ວ. ດຽວ ວັນທີເທົ່າໃດກໍຊິມານະ? ວັນທີ 12. 12 ຮອດເຕົາຖ່ານ. ໂອ້ ວັນທີ 12 ມາຮອດເຕົາຖ່ານ ພໍດີຮອດສົງການພໍດີເນາະ. ການພໍດີ. ວັນທີ 13 ກໍສົງການ ບຸນສົງການເດືອນເມສາ. ເດ້ ລົດນ້ຳ ລົດນ້ຳເລີຍ. ມື້ວານຂ້ອຍເກືອບຕາຍ. ລົດ ຊິພາ FC ໄປເບິ່ງເຮືອນກ່ອນເດີ ບັດນີ້ສຽງເພງດັງແຮງແທ້ອັນນີ້ ບ່າວບອດ. ເຂົາຟັງເພງດັງໆແທ້ໆ ບັດແກມมี่ຊ້ຳເນາະ. ແມ່ນ ມັນລິຂະສິດ ເຕັມໆໂລດແຫຼະໃນນີ້ນະ ຂ້ອຍນະ. ເອົ້າ ບັດຮອດອັນ ບັດເຈົ້າມາຮອດຈັ່ງວ່າກັນ ນ້ອງຕຸກ ນ້ອງຕິກ ມິກເອີຍ ມິກ ນ້ອງມິກ ມິກ ນ້ອງທາງເ ດີ ແລ້ວລາງເທື່ອອັນ ຊິລົມກັນ ເພື່ອຂຶ້ນໄປຮັບເອົາເຈົ້າຢູ່ບ້ານເຕົາຖ່ານ ມາຂຶ້ນເຮືອນເລີຍເດ້ ເຈົ້າຫຼາຍຄົນ. ຄຳວ່າຢາກມາຫຼາຍກໍຈຳເປັນລະເດ້. ໂອ້ ເປີດເທີມກໍກັບເມືອອີກເນາະ. ເທີມກໍກັບມາ. ບ່າວ ບ່າວ ນ້ອງວ່າຂ້ອຍຊິໄປຢູ່ນຳບ່າວຕຽງ. ຮະ? ໂອ້ຍ ຊິໄປຢູ່ນຳບ່າວຕຽງເພິ່ນວ່າ. ໄປເດີຕິ ໄປຢູ່ນຳບ່າວຕຽງ. ຈັກນິດ. ໂອ້ຍ ລາວແຮ່ງອັນນັ້ນແຫຼະ ລາວແຮ່ງວຽກຫຼາຍແລ້ວ. ເຮືອນກໍແລ້ວລະ ມາກໍຢູ່ເຮືອນແລ້ວ ຂຶ້ນເຮືອນເລີຍ. ໂອ້ ຂຶ້ນເຮືອນນະ ກິນກໍນັ້ນນະ. ເອີ ໃນເຮືອນນ້ອງແຕກໍແລ້ວພໍດີນີ້ ເຮືອນຕິກມິກແລ້ວ. ນ້ອງແຕ່ພານ້ອງຢູ່ລະ. ແຕ່ກໍລົງມາ ລົງເທີມ ລົງວ່າເປີດເທີມ ບໍ່ຢາກມາເລີຍ ບໍ່ຈັກ. ບໍ່ຮູ້ທາງເມືອ. ເຂົາເຈົ້າເປີດເພງໃຫ້ຂ້າງໆນີ້ ໂອ້ຍ ສຽງດັງສະໜັ່ນວັນເພີນຢູ່ ນ້ອງເອີຍ. ເອົາ ໂອເຄເດີ ສະນະ ໄປແລ້ວ ອັນ ອ້າຍຈັ່ງຊິໂທຫຼິ້ນນຳໃໝ່ເດີ. ຄ່ະ. ເວົ້າໄທກໍເປັນບໍ່ດຽວນີ້ ຄ່ະບໍ່? ໂອເຄ ໂອເຄ ບາຍ. ໃສຄົນນ້ອຍນະ ມິງນະ ບາຍ. ຂ້ອຍບໍ່ແມ່ນຊື່. ແຂ້ວແມງກິນຫຍັງຫັ້ນນະ? ຊື່ຂ້ອຍນະບໍ່ແມ່ນຊື່ເກົ່າເດ້ ຊື່ເກົ່າ ພໍເຕະເດ້ ເຂົາປາຮຽບຮ້ອຍ. ແບບໃດລະ ອັນຊື່ໃໝ່ນະ? ເພິ່ນຕັ້ງຊື່ໃໝ່ໃຫ້ ບອກເພິ່ນຕິລະ. ຈັນດາລາ ຄັນສິງ ແລ້ວກະພິມພິກາ ຄັນສິງ. ຈັນດາລາ ເຈົ້າບໍ່ ຈັນດາລາ? ແລ້ວນ້ອງຫຼ້າເດ້ ຊື່ແນວໃດ? ພິມພິກາ ຄັນສິງ. ພິມພິກາ. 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 ອໍ ພິມພິກາ ຈັນດາລາ ຈັນດາລາເນາະເຈົ້ານະ. ເອົາ ໂອເຄຊະນ້ອງລະ ບາຍບາຍ ແລ້ວຈັ່ງວ່າກັນໃໝ່ ບັດເຈົ້າມາ. ເອົາ ພີ່ນ້ອງເນາະ ສາມນ້ອງຕິກມິກມາເນາະ ກະເຮືອນຊານກະພໍດີ ພໍດີອີກ ເພາະວ່າຊ່າງນິດເພິ່ນຮັບປາກ ເພິ່ນຮັບປະກັນແລ້ວ ແລ້ວກ່ອນສົງການ ເພິ່ນວ່າ ເພິ່ນຍື່ນຄຳຂາດມາ ໄດ້ຕັ້ງຂຶ້ນຊ່ຳນີ້ແລ້ວ ບໍ່ຕ້ອງຫ່ວງ ເພິ່ນວ່ານະ. ຕິກມິກມານີ້ ບໍ່ແມ່ນວ່າເພິ່ນຊິມາຢູ່ເລີຍເດີພີ່ນ້ອງ. ເພິ່ນຢາກມາຫຼິ້ນນຳເອື້ອຍເພິ່ນ ຢາກມາຫຼິ້ນນຳຫຼານນ້ອຍເພິ່ນນະພີ່ນ້ອງເນາະ. ແດດຫຼາຍພີ່ນ້ອງເອີຍ ຊ່າງເພິ່ນກໍບໍ່ຍອມຢຸດ ເວົ້າລິກັບບ່າວຄຳໄພ ຫຼົບແດດມາຢູ່ຮົ່ມຈັກໜ້ອຍ ຕັດຄລິບບໍ່? ສະບາຍດີ ມັນຮ້ອນແຮງນີ້. ແມ່ນ ມາຕັດຄລິບ ຊ່າງເພິ່ນລຸຍ. ແມ່ນໆ ຊ່າງເພິ່ນ ຕັດຄລິບຈັກເລັກຈັກໜ້ອຍໃຫ້ FC ເບິ່ງກ່ອນພີ່ນ້ອງເອີຍ. ເພິ່ນ ຕິກມິກມານີ້ ມາອັນຫຼິ້ນນຳເອື້ອຍນຳນ້ອງເພິ່ນ ລະເພິ່ນເປີດເທີມເພິ່ນຊິກັບອີກ ບໍ່ແມ່ນຫຍັງດອກພີ່ນ້ອງເອີຍ. ແມ່ນ. ຖ້າເຮືອນຫຼັງນີ້ແລ້ວກໍຖືວ່າໄດ້ວັງຢູ່ວັງຊົນລະໄດ້ເນາະ ບ່າວໂອລິ. ແມ່ນ ມາກໍໄດ້ບາດ. ຫັ້ນເດ້ ມາກໍໄດ້ ຖືວ່າທາງຜູ້ໃຫຍ່ໃຈດີ ຜູ້ເພິ່ນເຮັດເຮືອນເຮັດຊານນີ້ກໍຂໍໃຫ້ເພິ່ນໄດ້ບຸນຫຼາຍໆເນາະ ຂໍໃຫ້ເພິ່ນຢູ່ດີມີແຮງ ລ່ຳລວຍຍິ່ງໆຂຶ້ນ ພີ່ນ້ອງເອີຍເນາະ. ທາງຜູ້ໃຫຍ່ເພິ່ນກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຕະຫຼອດປີຕະຫຼອດໄປ. ສ້າງໃຫ້ພະຍາຍາມໃຫ້ແລ້ວໄວໆເນາະ. ຊ່າງຮັບປາກແລ້ວໄດ໋ເຊົ້ານີ້. ໄດ້ບໍ່ເພິ່ນວ່າ? ໂຢ ບໍ່ໄດ້ຮອດສົງການເດ້. ໃຫ້ໄດ້ກ່ອນເນາະ ໃຫ້ໄດ້ກ່ອນສົງການ. ຕັ້ງຂຶ້ນຊ່ຳນີ້ລາວວ່າມັນງ່າຍແລ້ວເດ້ລາວວ່າ. ມີແຕ່ເພິ່ນໃສ່ເຊັນໃສ່ອັນໂປ່ງຢ້ຽມ ໃຫ້ມັນໄດ້ ເຫັນດີໄດ້ສ້າງວຽງມາພ້ອມ ລະດັບໃຫ້ໄວເນາະ ເພີ່ມຕື່ມນະ. ແມ່ນ ໆ. ເອົ້າ ບາດໃນຄລິບນີ້ບໍ່ວ່າຊິໄດ້ຈົບຄລິບແລ້ວໄດ໋. ເອົ້າ ນຶກວ່າຈົບແລ້ວ ຍັງບໍ່ຈົບບໍ່? ສະບາຍດີເດີ ເດີ. ອ້າວ ສະບາຍດີ ໂດຍ ສະບາຍດີ. ຂ້ອຍ